ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງລາວ ແລະ ກຳປູເຈຍໄດ້ມີການຮ່ວມມືກັນຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຄັ້ງທີ 3 ຂອງປີ 2025. ໜັງສືພິມກອງທັບປະຊາຊົນລາວລາຍງານວ່າ ວັນທີ 19 ພຶດສະພາ ປີ 2025 ນີ້ ທີ່ນະຄອນປາກເຊ ແຂວງຈຳປາສັກ ທາງພາກໃຕ້ຂອງລາວ ແລະ ກຳປູເຈຍ ໄດ້ມີກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຄັ້ງທີ 3 ຂອງປີ 2025 ໂດຍຝ່າຍລາວນຳໂດຍທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ ແລະ ກຳປູເຈຍ ເປັນປະທານເຂົ້າຮ່ວມຝ່າຍລາວ. ຝ່າຍກຳປູເຈຍນຳໂດຍທ່ານ ເອິດ ສາລາດ ຮອງຜູ້ບັນຊາການທະຫານສູງສຸດ, ຫົວໜ້າເສນາທິການຮ່ວມກອງທັບແຫ່ງລາຊະອານາຈັກກຳປູເຈຍ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ກຳປູເຈຍ ແລະ ເປັນປະທານຮ່ວມຝ່າຍກຳປູເຈຍ. ບັນດາຄະນະກຳມະການທັງສອງຝ່າຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສອງຝ່າຍໄດ້ປຶກສາຫາລືແລກປ່ຽນຄວາມຄິດເຫັນສົມທົບຄືນ ແລະ ກະຕີລາຄາຜົນຂອງການຈັດຕັ້ງປະຕິບັດບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຕາມແນວຊາຍແດນຂອງລາວ-ກຳປູເຈຍ, ກຳປູເຈຍ ແລະ ລາວ ຄັ້ງທີ 2 ທີ່ຈັດຂຶ້ນທີ່ນະຄອນສຽມຣຽບ, ແຂວງສຽມຣຽບ ຂອງລາຊະອານາຈັກກຳປູເຈຍ ໃນວັນທີ 30 ເມສາ ປີ 2024 ທີ່ຜ່ານມາ. ເຫັນວ່າການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຂອງລາວ ແລະ ກຳປູເຈຍ, ຂອງກຳປູເຈຍ ແລະ ລາວ ມີຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ, ມີຄວາມປອດໄພດີສົມຄວນ, ມີການພັດທະນາແບບຍືນຍົງ. ບັນຫາອາຊະຍາກຳຕ່າງໆເນາະ ຕາມບໍລິເວນຊາຍແດນຂອງສອງປະເທດ ແມ່ນຄ່ອຍໆສິ້ນສຸດລົງຫຼາຍສົມຄວນ ເມື່ອທຽບໃສ່ຊຸມປີທີ່ຜ່ານມາ, ເຊິ່ງໄລຍະ 1 ປີຜ່ານມາ ເຫັນວ່າປະຊາຊົນສອງປະເທດລາວ ແລະ ກຳປູເຈຍ ໄດ້ໄປມາຫາສູ່ກັນ, ຄ້າຂາຍຮ່ວມກັນຢ່າງເປັນປົກກະຕິ, ເຂົ້າອອກ ແລະ ມີການເຂົ້າເມືອງອອກເມືອງ ສ່ວນຫຼາຍແມ່ນຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດໄວ້ໃນການເຄື່ອນໄຫວວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ ແລະ ກຳປູເຈຍ, ໂດຍເລີ່ມຈັດຕັ້ງປະຕິບັດຮ່ວມກັນ ນັບຕັ້ງແຕ່ເດືອນພຶດສະພາ ປີ 2023 ເຖິງປັດຈຸບັນ ເຫັນວ່າມີຄວາມຄືບໜ້າ, ເຊິ່ງສາມາດສຳຫຼວດ, ຂຸດ ແລະ ຖອນຫຼັກໝາຍ, ເທກັນເປື້ອນຕີນເສົາ ແລະ ກະເທຕີນເສົາ ຕໍໝໍ້, ເທເສົາຕໍໝໍ້ ແລະ ກະເທແທ່ນຫຼັກໝາຍໄດ້ຈຳນວນ 173 ຫຼັກໝາຍ ແລະ ສຳຮອງຮ່ວມກັນຈຳນວນ 171 ຫຼັກໝາຍ, ຕີລາຄາຜົນການສຳຫຼວດໄດ້ 33 ເປີເຊັນຂອງແຜນການ. ດ້ານການຮ່ວມມືລະດັບທ້ອງຖິ່ນ, ກອງບັນຊາການທະຫານແຂວງຈຳປາສັກ ອັດຕະປື ແລະ ກອງພົນທີ 5 ຂອງ ສປປ ລາວ ໄດ້ປະສານສົມທົບກັບບັນດາກອງບັນຊາການທະຫານແຂວງ, ແມ່ທັບພາກ, ກອງພົນນ້ອຍທີ 9 ຂອງລາຊະອານາຈັກກຳປູເຈຍ ເພື່ອເພີ່ມທະວີຂອງການແລກປ່ຽນຂໍ້ມູນຂ່າວສານ, ຮ່ວມມືກັນສະກັດກັ້ນການເຂົ້າອອກແບບຜິດກົດໝາຍ, ສະກັດກັ້ນທຸກຮູບການທີ່ກໍ່ການຮ້າຍ, ອາຊະຍາກຳຂ້າມຊາດ ແລະ ການຄ້າມະນຸດ, ການຂົນສົ່ງສິນຄ້າ, ສິ່ງເສບຕິດຕ່າງໆ, ການລ່າສັດປ່າ, ການຂຸດຄົ້ນຊັບພະຍາກອນທຳມະຊາດ, ການຕັດໄມ້ທຳລາຍປ່າ, ການຄ້າວັດຖຸບູຮານ, ການຄ້າອາວຸດສົງຄາມ ແລະ ກະການກະທຳຜິດກົດໝາຍຮູບແບບຕ່າງໆຢ່າງປົກກະຕິເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນລົງໄວ້ໜ້າສົນໃຈໃນເລື່ອງຂອງການທີ່ລາວເຮົາ ແລະ ກຳປູເຈຍໄດ້ຮ່ວມມືກັນໃນການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຄັ້ງທີ 3 ປີ 2025 ເນາະ. ອັນນີ້ກໍຖືວ່າເປັນວຽກງານປະຈຳຢູ່ແລ້ວ ທີ່ວ່າເຮົາຕ້ອງໄດ້ເຮັດທຸກໆປີຢູ່ແລ້ວ ໃນເລື່ອງຂອງການກວດກາເລື່ອງຂອງຫຼັກໝາຍຊາຍແດນຕ່າງໆ ເຊິ່ງເຮັດວຽກຮ່ວມກັນລະຫວ່າງຝັ່ງກຳປູເຈຍ ແລະ ລາວເນາະ ໃນການປັກຫຼັກໝາຍຊາຍແດນ ເພາະວ່າອັນນີ້ເປັນເລື່ອງລະອຽດອ່ອນທີ່ທຸກຄົນຕ້ອງໄດ້ເຫັນດີ ແລະກະຕ້ອງໄດ້ມີຫຼາຍຝ່າຍເຂົ້າຮ່ວມນຳກັນເນາະ ໃນເລື່ອງຂອງການປັກຈຸດໝາຍ ຫຼືວ່າປັກຫຼັກໝາຍຊາຍແດນລະຫວ່າງກັນເນາະ. ອັນນີ້ກະມັນປ້ອງກັນໄດ້ຫຼາຍຢ່າງ ເຖິງວ່າເຮົາຈະເປັນເພື່ອນບ້ານທີ່ດີຕໍ່ກັນເນາະ ລະຫວ່າງລາວ ແລະ ກຳປູເຈຍ ແຕ່ວ່າການກວດກາແນວຊາຍແດນ ຫຼືວ່າປັກຫຼັກໝາຍຊາຍແດນນີ້ ກໍເປັນສິ່ງທີ່ເຮົາຕ້ອງເຮັດເພື່ອກັນຂໍ້ພິພາດຕ່າງໆ ທີ່ວ່າມັນອາດຈະເກີດຂຶ້ນໄດ້ຕະຫຼອດເວລາໃນອະນາຄົດເນາະ. ການທີ່ເຮົາເປັນເພື່ອນບ້ານທີ່ດີຕໍ່ກັນ ແນ່ນອນລະ ມັນສ່ວນໃຫຍ່ມັນກໍມີແຕ່ສິ່ງທີ່ດີໆຕໍ່ກັນທັງນັ້ນ, ບໍ່ວ່າທາງພາກລັດຖະບານທັງສອງປະເທດ, ບໍ່ວ່າຈະພາກປະຊາຊົນຂອງສອງປະເທດກໍດີ, ມັນສົ່ງຜົນດີໃນທຸກໆດ້ານ, ບໍ່ວ່າຈະເປັນດ້ານເລື່ອງຂອງຄວາມສຳພັນຂອງຄົນພາຍໃນປະເທດ, ທັງຄົນລາວ ແລະ ຄົນກຳປູເຈຍເນາະ, ໃນພາກປະຊາຊົນ, ພາກລັດຖະບານກໍເຊັ່ນດຽວກັນ ແລະກະດ້ານການຄ້າຂາຍຕາມແນວຊາຍແດນມັນກະດີຂຶ້ນເນາະ, ເພາະວ່າຄົນລາວເຮົາ ແລະ ຄົນກຳປູເຈຍກໍມີການຂ້າມໄປຂ້າມມາໃນການຄ້າຂາຍລະຫວ່າງກັນເນາະ, ບໍ່ຕ່າງຫຍັງກັບປະເທດອື່ນໆທີ່ເຮົາມີຊາຍແດນຕິດຈອດກັນ, ກໍຈະມີການຄ້າຂາຍລະຫວ່າງຊາຍແດນຢູ່ແລ້ວ ເປັນເລື່ອງປົກກະຕິຂອງທຸກໆປະເທດ. ເຊິ່ງມັນລ້ວນແລ້ວແຕ່ເປັນສິ່ງທີ່ດີຕໍ່ກັນ. ຈັ່ງໃດກໍຕາມ ຂໍໃຫ້ເຮົາເປັນເພື່ອນບ້ານທີ່ດີຕໍ່ກັນໄປຕະຫຼອດເນາະ, ເພາະວ່າເຮົາກະຢູ່ໃນອາຊຽນຄືກັນເນາະ, ເປັນກຸ່ມກ້ອນດຽວກັນ ເຊິ່ງວ່າສ້າງຄວາມເຂັ້ມແຂງນຳກັນເນາະ. ຖ້າວ່າເຮົາມາຜິດກັນເອງ ອັນນີ້ກໍບໍ່ດີປານໃດ. ສະນັ້ນເນາະ ການເປັນເພື່ອນບ້ານທີ່ດີຕໍ່ກັນ ຈັ່ງໃດມັນກໍມີແຕ່ຜົນປະໂຫຍດທີ່ຈະຕົກມາສູ່ປະຊາຊົນສອງຊາດຂອງພວກເຮົາຢູ່ດີເນາະ. ອັນນີ້ກໍຄືເລື່ອງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການດື່ມເຫຼົ້າດື່ມເບຍເປັນປະຈຳ, ອັນນີ້ເຮົາຮູ້ຢູ່ແລ້ວ, ໂດຍສະເພາະຄົນລາວເຮົາຄ່ອນຂ້າງທີ່ຈະໜັກໜ່ວງສົມຄວນເນາະ ເລື່ອງຂອງການດື່ມແອລກໍຮໍ. ເຮົາຮູ້ນຳກັນຢູ່ແລ້ວວ່າແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ. ຖ້າວ່າເຮົາກິນຕໍ່ເນື່ອງ ຕັບເຮົາຟອກລິດແອລກໍຮໍບໍ່ໄດ້ ກໍຈະເຮັດໃຫ້ແອລກໍຮໍມັນທຳລາຍເຊວຕັບຂອງເຮົາ, ເຮັດໃຫ້ເຊວຕັບຂອງເຮົາມັນຕາຍ ແລ້ວກໍກາຍເປັນກະດັນ ຫຼືວ່າເປັນພະຍາດຕັບແຂງນັ້ນເອງ. ຫຼືບໍ່ກໍຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງເນາະ, ກໍຄືລ້ວນແລ້ວແຕ່ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງເຮົາ. ທຸກຄົນຮູ້ດີ ແຕ່ວ່າເຮັດບໍ່ໄດ້ເນາະ, ຍັງກິນພວກເລືອດແປ້ງອີ່ຫຍັງຕ່າງໆ, ມັນມີພວກໄວຣັສ ມີພວກເຊື້ອໂລກຕ່າງໆເນາະ ສາລະພັດ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ຕົວນີ້ແກ້ອາການເມົາຄ້າງໄດ້ດີ. ແລະກໍຂໍຝາກເນາະ ສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລ້ວກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລ້ວກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ.